ໂອ້ຍນໍ ໂອ້ຍນໍ ນາງເອີຍ ມາເຮັດວຽກແດ່ລູກເອີຍ ເອົາ ຢ່າເອີຍ ຢູ່ເຊີຍໆ ປູກທຳງານແດ່ນາງເອີຍ ຕອກວຽກເຮືອນຢູ່ໃນບ້ານ ງານຜູ້ຍິງນີ້ຫຼາຍດ້ານ ປູກເຮືອນຊານທີ່ພັກຜ່ອນ ເອົານີ້ຄົວຊອຍແມ່ພອນ ມາຫອມຕົ້ມດອກໄຊແລນ ເຈົ້າເອີຍ. ແມ່ເອີຍ ລູກເຮັດວຽກນັ້ນບໍ່ໄດ້ ລູກຢ້ານເລັບມັນເມື່ອຫັກ ຢ້ານເລັບດຳກໍນອນພັກ ເປີດເບິ່ງໜັງໂທຫາເພື່ອນ ຢ້ານມາເຮືອນກະຕຳຂອນ ບໍ່ອອນຊອນດອກເລື່ອງອື່ນ ຕື່ນສວຍໆມາອາບນ້ຳ ແລ້ວທາແປ້ງແຕ່ງແຕ່ກາຍແທ້ນາ. ໂອນໍ ຜູ້ຟັງເອີຍ ອຸກນຳລູກຂ້ອຍເດ ອຸກນຳລູກຂ້ອຍເດ ເຂົ້າກະບໍ່ດອກຍອມກິນ ບໍ່ຕິຕິນດອກຊື້ເຂົ້າ ທ່ຽວບໍ່ເຊົາດອກແລງເຊົ້າ ຄ່ຳແລງມາບໍ່ກິນເຂົ້າ ຂໍແຕ່ເງິນໄປຫາທ່ຽວ ລູກສາວດຽວໃຊ້ບໍ່ໄດ້ ຊິຕາຍແລ້ວລູກແມ່ມັນ ທ່ານເອີຍ. ແມ່ເອີຍ ແມ່ຢ່າຈົ່ມ ແມ່ຢ່າເວົ້າ ລູກຂອງແມ່ທັນສະໄໝ ກິນບໍ່ເປັນອາຫານໄທ ກິນບໍ່ເປັນອາຫານລາວ ລູກກິນ ກິນແຕ່ພິດຊາ ບໍ່ກິນປາ ບໍ່ກິນເຂົ້າ ກິນນົມປັງນັ້ນໄຄແນ່ ຄ່ຳແລງມາຂີ່ລົດຫຼິ້ນ ຂໍຕັງເຈົ້າຕື່ມນ້ຳມັນລະນາ. ໂອນໍ ທ່ານເອີຍ ລູກຂ້ອຍເປັນນໍຈັ່ງຊີ້ ລູກຜູ້ໃດເປັນຈັ່ງຊີ້ ພໍ່ກັບແມ່ຢ່າຕາມໃຈ ລົດນິຍົມກະດີໄປ ຢ້ານດອກເຂົາດອກເສຍສິນ ບໍ່ເຄີຍມີດອກຫຼາຍສິນ ຄູນຫຼາຍໆແມ່ປ້າໜູ ຄອຍແຕ່ປຸງຕູ້ສະຫາ ຄອຍແຕ່ປຸງຕູ້ສະຫາ ໃສ່ມື້ນັ້ນບ່ອນແມ່ອາຍແທ້ນໍ ເຈົ້າເອີຍ. ໝົດ ແມ່ນ ຂໍຈົບ ຈົບ ຕົບມື ຕົບມືແດ່ບາດໜຶ່ງ ສອງບາດ ອ້າວ ພໍບໍ່? ພໍບໍ່? ຄັນພໍກໍຊິມອບລາງວັນ ພໍນີ້ ມອບລາງວັນນີ້ ພໍ ສ່ຳເພງໜຶ່ງຫັ້ນແຫຼະ ເອົາບໍ່? ໜ້ອຍໂພດ ເພິ່ນວ່າ ບໍ່ພໍໃຈ ສ່ຳນີ້ໄດ້ບໍ່? ສ່ຳນີ້ ເອົາໄວ້ ເອົາໄວ້ ໄດ້ ໄດ້ບໍ່? ເອົາ ສ່ຳນີ້ຊະ ຂອບໃຈ ໂດຍ ຄັນເຈົ້າຮ້ອງຫຼາຍເພງກໍໄດ້ຫຼາຍ ເຈົ້າຮ້ອງເພງດຽວ ພໍແລ້ວ ຄັນເຈົ້າຮ້ອງເພງນັ້ນນະ ກໍຊິໃຫ້ອີກນະ ເຈົ້າບໍ່ຮ້ອງເພງນະ ກັນນ້ຳຕາ ບໍ່ເຄີຍຮ້ອງ ບໍ່ເຄີຍຮ້ອງ ໄປຊ້ອມໃໝ່ເດີ ນີ້ເດີ ເປີດໃຫ້ຟັງເດີ ມື້ໜ້າຊິມາໃໝ່ ດອງນ້ຳຕານະ ໝົດເລີຍນະ ໄປຫານ້ອງອັນນັ້ນ ໄປຊ້ອມໃໝ່ ເພງເຈົ້າ ເພງເກົ່າເລື້ອຍໆ ມ່ວນຢູ່ ແຕ່ວ່າລັອກແລ້ວບໍ່? ລັອກແລ້ວຕິ ໄປຫານ້ອງບົວວັນ ພີ່ນ້ອງເນາະ ບັດນີ້ ມາເບິ່ງເຮືອນນ້ອງບົວວັນກ່ອນ ເປັນແນວໃດ? ຍັງຄືເກົ່າເນາະ ແຕ່ວ່າ ແມ່ນ ມີຕີນເສົາ ມີເສົາ ມີ ສາມາດຍໍຂຶ້ນໄດ້ແລ້ວນະ ແຕ່ວ່າມັນບໍ່ມີງົບຄ່າສ້າງຊື່ໆເນາະ ໄມ້ລາວກໍບໍ່ມີແນວກາງຊ້ຳ ໄມ້ຝົນຕົກມັນຢາກເນົ່າເດ້. ເຮັດຫຍັງ? ສະບາຍດີເດີ. ສະບາຍດີ. ໃສນ້ອງເຮັດຫຍັງ? ນ້ອງລາວຫຼົກຜັກບົ້ງ ຫຼົກອອກແລ້ວ ຫຼົກອອກມັນແກ່. ອໍ ສະບາຍດີລະ. ເຮັດຫຍັງ? ຫຼົກຜັກບົ້ງ. ຫຼົກຜັກບົ້ງ. ໂດຍ. ເກັບຫຼາຍເທື່ອແລ້ວ ແຕ່ວ່າກົກມັນແກ່ພີ່ນ້ອງ. ບໍ່ຢ້ານບໍ່ບົ້ງກື? ບໍ່ຢ້ານບໍ່? ບົ້ງກືນະ. ວ່າຊິຈັບຊິດຊະບໍ່ເຈັບ. ນ້ອງເພິ່ນຈະ ຫາຣີໂນເວດໃໝ່. ຢ່າ. ຈະຢາດບໍ່? ເອົານີ້ ເອົາ ເອົາໜ້ອຍ ໄຫ້ ຢ່າໄຫ້ເດີ ຈັ່ງອ່ອນເພຍອີກ. ເພຍເປຍຣອຍ. ໂອ້ ຮຽບຮ້ອຍ ຂຶ້ນສູງເບິດເລີຍ ເຜືອກມັນລາວກໍໄດ້ ເຂົ້າໂພດສາລີເນາະ ກົກມະເຂືອບັກໃຫຍ່ ມະເຂືອກໍເທົ່າກຳປັ້ນ. ນ້ອງລ້າງມືກ່ອນ. ເອົາ ມາຢ້ຽມຢາມຖາມຂ່າວກ່ອນ ເປັນແນວໃດອີ່ຫຼ້າອີ່ນາງ ກິນແລ້ວບໍ່ເຂົ້າລູກ? ກິນເຂົ້າເຊົ້າ. ກິນແຄ່ເຂົ້າເຊົ້າ. ໄດ້ຫຍັງກິນ? ເຈົ້າໄດ້ຫຍັງກິນ? ກິນກົບແມ່ໄປຫາ. ຮະ? ກົບແມ່ໄປຫາ. ແມ່ໄປຫາກົບ. ເຮັດແນວໃດເອົາກົບ? ຂຶ້ນນັ່ງນີ້ກໍໄດ້ ປິ່ນໜ້າໃສ່ກ້ອງ ນັ່ງນີ້ເດີ. ເຮັດຈັ່ງໃດເອົາກົບ? ຂຽດບໍ່? ໄປຍ່າງຂຽດບໍ່? ໂດຍ. ອ່ະ ຕາລາວຊື້ຂອງກິນມາຝາກ ປີ້ງໄກ່ກັບລູກຊີ້ນ. ຫິວບໍ່? ຫິວກິນໂລດ ຄັນຫິວ. ຫິວຢູ່ບໍ່ເຂົ້າ? ເຈົ້າກິນແຕ່ເຂົ້າເຊົ້າບໍ່? ໂດຍ. 3 ໂມງແລ້ວນະ. ເປັນຈັ່ງໃດເຮືອນເຈົ້າ ຊິໄດ້ເຮັດແລ້ວບໍ່? ໄດ້. ຊິໄດ້ເຮັດແລ້ວ? ໂດຍ. ບ່າວຊາຍມາແຈ້ງບໍ່ ຫຼືບ່າວອານົງ? ບ່າວຊາຍ. ເພິ່ນວ່າມີງົບຄ່າສ້າງແລ້ວບໍ່? ມີ. ເອີ ດີແລ້ວຊັ້ນ. ມື້ໃດເພິ່ນຊິເຮັດ? ບໍ່ຮູ້. ແຕ່ວ່າເພິ່ນແຈ້ງແລ້ວວ່າຊິເຮັດເຮືອນເຈົ້າແລ້ວ. ໂດຍ. ດີໆ ພີ່ນ້ອງເອີຍເນາະ ດີໃຈນຳ ເປັນບຸນຂອງນ້ອງເພິ່ນ ກະບ້ານກັນດອນຫຼັງທີສາມ. ເພິ່ນແຈ້ງມື້ໃດລູກ? ດົນລະ. ດົນແລ້ວ. ໂດຍ. ຖ້າແຕ່ເພິ່ນມາລົງມືເດ້. ໂດຍ. ດີໃຈບໍ່ ຊິໄດ້ເຮືອນໃໝ່? ດີໃຈ. ຄວາມຝັນບໍ່? ໂດຍ. ແຕ່ກີ້ເຈົ້າວ່າເຈົ້າຢາກໄດ້ຫຍັງແດ່? ຢາກໄດ້ເຮືອນກັບຫ້ອງນ້ຳ. ອັນນີ້ຫ້ອງນ້ຳມີລະ. ເຮືອນກໍມີນະ. ເຮືອນກໍມີ ຫ້ອງນ້ຳກໍມີ. ມັນເປັນແນວໃດຫ້ອງນ້ຳເຈົ້າ ຄືວ່າຢາກໄດ້ໃໝ່? ຍ້ອນເຮົາໃຊ້ບໍ່ເປັນແຫຼະ. ເອົ້າ ໃຊ້ບໍ່ເປັນ ເຮັດຈັ່ງໃດໃຊ້ບໍ່ເປັນ? ໃຊ້ໄປຊື້ຂະໜົມມັນຍັງບໍ່ໄປເລີຍ. ໂດຍ. ມັນກໍບໍ່ໄປແລ້ວ ຫ້ອງນ້ຳ. ເຈົ້າໃຊ້ບໍ່ເປັນ ເຈົ້າຢາກໄດ້ແບບໃດຈັ່ງຊິໃຊ້ເປັນ? ຢາກໄດ້ຄືຫ້ອງນ້ຳຜູ້ອື່ນ. ຫ້ອງນ້ຳແບບຢູ່ນີ້ບໍ່? ໂດຍ. ເຈົ້າໃຊ້ເປັນບໍ່ແບບນັ້ນ? ບໍ່. ຮະ ແບບໃດເຈົ້າຊິໃຊ້ເປັນມັນ? ຫ້ອງນ້ຳມັນກໍຄືກັນນັ້ນແຫຼ້ວ. ແຕ່ວ່າຂອງເຈົ້ານີ້ເອົາແພບັດຊື່ໆມາຫຼອກ. ຂອງເຈົ້າມັນອ້ອມແພບັດຊື່ໆ ຄັນກໍ່ອີ່ຫຍັງຫຸ້ມມັນກໍຄືກັນນັ້ນແຫຼະ ຫ້ອງນ້ຳ. ຢາກໄດ້ແບບໃດ? ກໍ່ ຜູ້ອື່ນຫັ້ນໄດ້ກໍ່ ແຕ່ວ່າຫຼານບໍ່ໄດ້ ເງິນຊື້ກໍ່ກໍບໍ່ມີ. ອໍ ເຈົ້າຢາກໄດ້ກໍ່. ໂດຍ. ກໍ່ຫຸ້ມຫັ້ນ. ໂດຍ. ໃສ່ຫຼັງຄາບໍ່? ໂດຍ. ໃຊ້ບໍ່ໄດ້ ມັນບໍ່ແມ່ນໃຊ້ບໍ່ໄດ້ ຢາກໄດ້ມັນດີກວ່າຫັ້ນຕິ ແມ່ນບໍ່? ໂດຍ. ເພາະວ່າໃສ່ອີ່ຫຍັງບໍ່ ເນາະ ລາວໃສ່ຜ້າກັ້ງບໍ່ອ້ອມ ແພບັດ ແພບັດເນາະ ມັນກໍບໍ່ດີປານໃດ. ແມ່ນ ນ້ອງເພິ່ນຢາກໄດ້ດີໆ ຟັງເບິ່ງ ແລະເອົາເຮືອນກ່ອນ ເຮືອນກະຈັກງົບ ເພິ່ນວ່າງົບພໍບໍ່ ເຮັດແລ້ວເບິດບໍ່? ບໍ່ຮູ້ ບໍ່ຮູ້ ແມ່ນບໍ່? ໂດຍ ໂດຍ ຮູ້ບໍ່? ບໍ່ ໂດຍ ບໍ່ຮູ້ ໂດຍ ບໍ່ຮູ້ ກະບໍ່ຕິເນາະ ນ້ອງເພິ່ນກໍອາດຈະບໍ່ທັນຮູ້ລາຍລະອຽດປານໃດ ມີແຕ່ຄິດນຳບ່າວຊາຍພຸ້ນແຫຼະ ພີ່ນ້ອງເອີຍເນາະ ລາຍລະອຽດ ເພາະວ່າທາງບ່າວເມກກະບໍ່ຮູ້ປານໃດ ເບິ່ງຜ່ານໆ ແຕ່ວ່າທາງບ່າວເມກກະບໍ່ມີເນາະ ມີແຕ່ກ່ອນກະຊື້ຂອງກິນຂອງຢາກ ມີມາມ່າ ປາກະປ໋ອງ ເຂົ້າເບິດແລ້ວບໍ່ລູກ? ເບິດແລ້ວ ໂດຍ ເຂົ້ານ້ຳກະເບິດແລ້ວ ແມ່ນ ຫັ້ນເດ້ເຂົ້າ ແມ່ນບໍ່? ຍັງໜ້ອຍດຽວ ເອົາ ໂອເຄແລ້ວ ດີໃຈນຳແລ້ວ ເຈົ້າຊິໄດ້ເຮືອນ ໂດຍ ໄດ້ເຮືອນໃໝ່ແລ້ວ ຄວາມຝັນອັນແລກ ທີແລກວ່າຢາກໄດ້ເຂົ້າກິນແດ່ເນາະ ແຕ່ວ່າຊ່ວງໜຶ່ງເຮົາກໍຊື້ເຂົ້າມາໃຫ້ ເຂົ້າສາມສອບພຸ້ນ ເບິດແລ້ວບໍ່ເຂົ້າ? ຫຼາຍເຕີບເດ້ເຂົ້າສາມສອບ ເດືອນໜຶ່ງກິນຈັກສອບ? 2-3 ເດືອນ 3 ເດືອນແລ້ວບໍ່? ແຕ່ລະບ່າວຊື້ມາໃຫ້ ໂດຍ ທັນຮອດຕິ ຕັ້ງແຕ່ນີ້ກໍເດືອນ 6 7 2 ເດືອນນີ້ນະ ຊື້ເຂົ້າມາສາມສອບຕະກີ້ນະ. ເອົາ ກໍມາຖາມຂ່າວຖາມຂ່າວເນາະ ນ້ອງເພິ່ນກໍມີຂ່າວດີຢູ່ ພີ່ນ້ອງເອີຍ ທາງບ່າວຊາຍ ຜູ້ໃຫຍ່ເພິ່ນຊ່ວຍມາ ວ່າຄ່າຊ່າງເນາະ ໂດຍ ມີຄ່າຊ່າງແລ້ວ ມີ ໂອເຄແລ້ວຊັ້ນ ມີແຕ່ຍໍຂຶ້ນກ່ອນ ຄືຊິປະມານນັ້ນແຫຼະພີ່ນ້ອງເອີຍ. ສ່ວນຊິບໍ່ຄົບ ຫຼືຊິແນວໃດກໍຍັງບໍ່ທັນຮູ້ລາຍລະອຽດ ຈັ່ງວ່າກັນອີກເທື່ອໜຶ່ງ. ທາງບ່າວເມກກໍຊິໄປວຽກຕໍ່ກ່ອນບາດນີ້ ພໍດີມາຢ້ຽມມາຢາມ. ໂດຍ ຈັ່ງໃດກໍສູ້ໆເດີ. ໂດຍ ຈັກໜ້ອຍກໍແລ້ວດອກເຮືອນເຈົ້າ ບໍ່ແລ້ວໄວກໍຊ້າແດ່ ກໍຢ່າມັນເນາະ. ໂດຍ ດີກວ່າບໍ່ໄດ້. ໄປ ສະບາຍດີປ້າລຸງແດ່. ສະບາຍດີປ້າລຸງ ພໍ່ແມ່ FC ທີ່ມາຊ່ອຍເຫຼືອຫຼານ. ຂອບໃຈ. ຂໍໃຫ້ຈົ່ງມີແຕ່ຄວາມສຸກ ພໍ່ບຸນທົ່ງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ສ້າງໃຫ້ລຸກ ປຸກໃຫ້ຂຶ້ນ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຮ້ອຍເທົ່າພັນເທົ່າ ສາທຸ. ສາທຸ. ເອົາ ນ້ອງບ່າວກັບກ່ອນເດີ. ໂດຍ ໄປ. ໂອ້ ວ້າວ ວ້າວ ສູ້ຊີວິດພີ່ນ້ອງເນາະ ຜູ້ຍິງຂັບລົດອີແຕນ. ຜົວ ອ້າວ ຜົວຄືບໍ່ຂັບ? ຜົວຄືຢູ່ທາງຫຼັງ ແລ້ວ ກໍເລີຍວ່າລອງໄປກັບລູກ ໃຫ້ເມຍຂັບເນາະ. ລາວອາດຈະມີເຫດຜົນ ວ່າອາດຈະເຈັບມືເຈັບຫຍັງ ສອນເມຍວ່າຈ້ະ. ໂດຍ ເບິ່ງຄືລາວຊຽນຢູ່. ແມ່ນ ຊ່ອຍກັນຫັ້ນແຫຼະ ຊ່ອຍກັນ ບາງທີ ທຳມາຫາກິນເນາະ ອອກຄືຂັບເດ້ ໃຫ້ເມຍຂັບ ສອນ ຄັກຢູ່ ບາງທີເມຍຂັບ ບໍ່ຂີ່. ຕອນນີ້ກະອອກມາແຕ່ເຮືອນນ້ອງບົວວັນແລ້ວພີ່ນ້ອງເອີຍເນາະ ເຮົາກະຊິເດີນທາງໄປວຽກຕໍ່ບາດນີ້. ມາແຕ່ໄຮ່ແຕ່ສວນເນາະຊ່ວງນີ້. ໂອ້ໂທ້ ເຮົາກຳລັງຜ່ານມາທາງສວນຢາງເນາະ ບ້ານກາເຟ ແຕ່ວ່າບໍ່ມີກາເຟເນາະທ່ານ. ມີ ນີ້ບໍ່? ໄດ້ຊື້ມາແຕ່ສາຍາ. ກາເຟ ແຕ່ບໍ່ມີກາເຟ. ສ່ວນຫຼາຍເຂົາເຈົ້າປູກມັນນະ ທາງທີ່ ມັນເຂົ້າມາເດ້ ເປັນກາເຟນີ້ທາງທີ່ເບິດ. ປູກເຂົ້າ ເຂົ້າໄຮ່ ບ້ານຕອນນີ້ຢາກໄດ້ກາເຟອີກ ຈະວ່າປູກກາເຟອີກ. ກາ ກາງເນາະ ກາງເຕ້ຍ ກາເຟກາງເບົາເຈັບ. ດຽວເດີນທາງມາອີກບ້ານໜຶ່ງ ພໍດີມາຢ້ຽມນ້ອງຜູ້ໜຶ່ງ ບໍ່ເຈັບເຄີຍຊ່ວຍເນາະ. ສະບາຍດີເດີ ສະບາຍດີ ສະບາຍດີ. ໂດຍ ໂດຍ. ໃສຜູ້ສາວ? ນີ້ແຕ່ເຮືອນ ຢູ່ເຮືອນບໍ່? ຜູ້ສາວ ຜູ້ບ່າວມາຫາ ໃສ? ຈື່ຢູ່ບໍ່? ສຽງລາວຈື່ເຮົາເດ້. ໃສ? ເຮົາຊື່ຈັ່ງໃດ? ໂອ້ ຈື່ດອກ ຈື່ເດ້ ບໍ່ເຫັນໜ້າ ຈື່. ໂອ້ ໄອ້ເຈັບບໍ່? ເອົ້າ ບໍ່ຢູ່ລຸ່ມແລ້ວບໍ່ດຽວນີ້? ເຮືອນ ໃສ? ເຮືອນມັນຍັງເປີດຢູ່ ເຮືອນກໍຍັງເປີດ ເຮືອນບໍ່ເປັນເຮືອນ. ອໍ ສະບາຍດີເດີລະ. ສະບາຍດີ ສະບາຍດີ. ນົບໄດ້ຢູ່ບໍ່? ນົບ ເອີ ນົບຕົວນີ້ ນົບຕົວນີ້ ນົບມື ໄດ້ແລ້ວສ່ຳນີ້. ຕະກູ ຕະກູ ແລ້ວມັນສັ່ນນິດໆ ມື ບໍ່ເຈັບ. ຕະກູ ຕະກູ ເອີ ຕະກູ ນັ່ງ. ເອີ ນັ່ງມາ ເຂົ້າມາ. ເອົາ ໃຫ້ເຈົ້ານັ່ງ ຊິຖາມຂ່າວ ຖາມຂ່າວ ພາສາເຊໂປນ. ພາສາເຊໂປນ. ເລົ່າສູ່ຟັງເບິ່ງ ນ້ອງເພິ່ນເປັນແນວໃດ? ໄມ ເອົາໄມໄດ້ຄັບ. ສະບາຍດີ. ສະບາຍດີ. ເອີ ສະບາຍດີ. ຊື່ຫຍັງນ້ອງ? ກຽງອາດີ. ຊື່ນ້ອງກະປິ. ນ້ອງວິ ກຽງອາດີ ຢູ່ໃນກະປິ ກະປິຊື່ຫຼິ້ນ. ຢູ່ໃນປຶ້ມວັນເກີດວັນເດືອນປີ ປຶ້ມອັນສຳມະໂນຄົວ ກຽງອາດີ. ເອົາຊື່ຫຼິ້ນກໍໄດ້. ກະປິ. ອໍ ແນະນຳເຮົາ ເພາະຄົນດຳມັນເຂົ້າມາເອີ້ນຊື່ກະປິເລີຍ. ດຽວນີ້ໃຫຍ່ຂຶ້ນແລ້ວເດ້ ດຽວນີ້ເດ້. ໂດຍ ແຕ່ກ່ອນຍັງນ້ອຍເດ້. ພິການບໍ່? ພິການ. ແມ່ນ. ພິການແຕ່ເກີດບໍ່? ແຕ່ເກີດເລີຍ ຍ່າງບໍ່ໄດ້ລະ. ຂີ່ແຕ່ລົດເຂັນນັ້ນແຫຼະ ໝູ່ຍູ້. ມັນເປັນລົດເຂັນຢູ່ກັນ. ເພແລ້ວວ່າລົດເຂັນນີ້ ອ້າຍຊື້ໃຫ້. ຍັງເພ. ຢາກເພເລີຍ? ໂດຍ. ເຮັດແນວໃດ ເຈົ້າເຮັດແນວໃດຈຶ່ງເພ? ເຂົາຍັງ ເດັກນ້ອຍຫຼິ້ນ. ໂດຍ. ເຈົ້າໄລ່ຕີເລີຍ. ໂອ້ຍ ປາກກໍບໍ່ຊັດເຈນປານໃດເນາະ. ໄລ່ບໍ່ເປັນ. ໂດຍ. ມີແຕ່ຮ້າຍ. ໂດຍ. ເຈົ້າຮ້າຍບໍ່ເປັນ ຂ້ອຍເບິ່ງຄົນ ຮ້າຍ ເຂົາຢ້ານ ເຂົາຟັງຄວາມນະ ຟັງຄວາມ. ເອົາຈຸນ້ອງ ຈັກປີແລ້ວດຽວນີ້? 14. 14 ປີແລ້ວ. ຕອນອ້າຍມາຫາທຳອິດ 13. ປາຍ. 13. ເອີ ແຕ່ວ່າດຽວນີ້ໃຫຍ່ເດ້ນີ້ ນີ້ສູງກວ່າແມ່ມັນອີກ. ໂອ້ ແບບລາວໃຫຍ່ແບບໄວເລີຍນະ. ຈົນງາມຂຶ້ນກວ່າເກົ່າແລ້ວ. ຫຼາຍເລີຍ ງາມ ງາມຂຶ້ນ. ບໍ່ງາມແລ້ວ ຂີ້ຮ້າຍ. ຂີ້ຮ້າຍ. ໂດຍ. ມີບໍ່ຜູ້ບ່າວ? ບໍ່ມີ. ໃຫຍ່ເປັນສາວແລ້ວເດ້. ໃຫຍ່ເປັນສາວ. ນີ້ຕົ້ນນະພີ່ນ້ອງເອີຍ ໄວກຳລັງແບບຢາກມ່ວນນະນະ. ໂດຍ. ຢາກ ບໍ່ໄດ້ຮຽນ. ຮຽນຈະໄດ້ບໍ່ເປັນລອຍຍາມ ໄປຮຽນນະ ຍ່າງກໍບໍ່ໄດ້ ຈັບດິກກໍບໍ່ໄດ້. ລຳບາກໄປເບິດ ຄືວ່າ ນ້ອງເພິ່ນກໍໄດ້. ເວລາຢາກຖ່າຍຫຍັງກໍໄປຖ່າຍເອງບໍ່? ບໍ່. ພໍ່ພາໄປ. ໂດຍ. ຄັນຊິເວົ້າກໍ ໄວກຳລັງໄປນະ. ກຳລັງຈະຫຼິ້ນຈະມ່ວນ. ຫຼິ້ນກຳລັງ ກຳລັງເປັນສາວວ່າຊັ້ນຊະ 14 ປີນີ້ ຄືຮູ້ນະ. ເຮົາກໍຢາກຊ່ອຍເຈົ້າຢູ່ ມັນບໍ່ມີທາງຊ່ອຍ. ຂ້ອຍຫາວິທີຕິດຕໍ່ທາງຢູ່ໄທຫຍັງກໍບໍ່ມີ ເຂົາວ່າປົວບໍ່ໄດ້. ແຕ່ຢູ່ແບບນີ້ນະ. ໂດຍ. ແນວນີ້ກໍໄດ້ແລ້ວ. ນະ. ໂດຍ. ຢ່າໄຫ້ເດ້. ເອີ ໃຫ້ກຳລັງໃຈແດ່ຕິ. ສູ້ໆເດີ. ໂດຍ. ເຮົາເລືອກເກີດບໍ່ໄດ້ ແຕ່ເຮົາເລືອກທີ່ຈະເປັນຄົນດີໄດ້ເດີ. ໂດຍ. ວ່າບໍ່ໄດ້ ບາງທີຖ່າຍຄລິບນີ້ມີຜູ້ໃຫຍ່ເພິ່ນຊ່ອຍສົ່ງເງິນສົ່ງຄຳໃຫ້. ມື້ນັ້ນກໍຊື້ລົດເຂັນໃຫ້. ຊື້ລົດເຂັນໃຫ້ນ້ອງເພິ່ນ ຢາກເພແລ້ວເພິ່ນວ່າ ຢາກເພແລ້ວ. ຕົວເກົ່ານີ້ເພເລີຍ. ເພເລີຍ. ແຕ່ວ່າຕົວອ້າຍຊື້ນີ້ເພແລ້ວ. ເລີ່ມຊິເພ. ເອີ. ຫາເງິນນະເພິ່ນນີ້ ໄປຮັບຈ້າງນຳອ້າຍ ໄປບໍ່? ຂ້ອຍກໍຢາກໄປຢູ່ ຂ້ອຍລອຍ ຂ້ອຍຍ່າງບໍ່ໄດ້. ອໍ ຢາກໄປຢູ່ ແຕ່ວ່າລອຍຍ່າງບໍ່ໄດ້. ສະບາຍ. ຕົວຢ່າງວ່າເຮົາຢິກນີ້ ຮູ້ສຶກບໍ່? ຮູ້ສຶກບໍ່? ເຈັບບໍ່? ບໍ່ ມັນ ນ້ອງແຂງຂ້ອຍຢູ່ດີໆ ແຂງຂ້ອຍຢູ່ດີໆ. ດີເລີຍຈະນັ່ງເປັນ. ນ້ອງລອຍນີ້ນັ່ງບໍ່ເປັນເດ້ ນ້ອງລອຍ ນອນເລີຍ ນອນຢ່າງດຽວ. ຮູ້ຈັກວ່ານ້ອງລອຍທີ່ເຮົາເຮັດຫ້ອງນ້ຳນັ້ນນະ ຢູ່ບ້ານ ບ້ານຫຍັງ? ບ້ານແບງ. ເອີ. ຄິດຮອດ ຈຶ່ງມາຫາ. ຢຽດຂາໄດ້ບໍ່? ໄດ້. ບໍ່ໄດ້ຊື້ຫຍັງມາຝາກເດີ ມາຫາຊື້ມາຢາມ. ບໍ່ໃຫ້ອ້າຍບໍ່? ບໍ່. ຄິດຮອດນະ ຄິດຮອດຜູ້ສາວ. ໂດຍ. ງາມເລີຍເນາະ. ດັງຄົມ ດັງຄົມໆ ເອີ ຄົມກວ່າດັງບໍ່ເຈັບອີກ. ບໍ່ໄດ້ຊື້ຫຍັງມາຝາກພີ່ນ້ອງເນາະ ແຕ່ວ່າເຮົາກໍກາຍມາທາງນີ້ ກໍເລີຍມາແວ່ຢ້ຽມຢາມ. ມື້ໜ້າມື້ໃນພຸ້ນແຫຼະເນາະ. ມື້ໜ້າເດີ ມື້ໜ້າ ໂດຍ ອາດຊິມາຫາ. ໂດຍ. ໄມ່ແລ້ວກໍຊື້ເຄື່ອງຂອງມາຝາກ. ຢາກກິນຫຍັງ ບອກໄວ້. ຢາກກິນໝີ່. ມີອີກແລ້ວ. ໝີ່ແລ້ວ. ໝີ່ກັບໄຂ່. ໄຂ່. ໂດຍ. ເບິດສ່ຳນັ້ນ. ໂດຍ. ແຊບບໍ່ ໝີ່ກັບໄຂ່? ແຊບ. ໝີ່ກັບໄຂ່ເດີ. ໂດຍ. ໂອເຄ ມື້ໜ້າຊິມາແລ້ວຊິຊື້ໃຫ້ເດີ. ໂດຍ. ໄຂ່ໜ່ວຍໜຶ່ງ ໝີ່ຖົງໜຶ່ງ ພໍແລ້ວນັ້ນ. ມາເນາະ. ເອີ. ໂດຍ. ອ້າວ ນ້າບ່າວກໍບໍ່ໄດ້ຊື້ມາຝາກ ມີແຕ່ໃຫ້ເພິ່ນໄປຊື້ໃຫ້ເດີ ພີ່ນ້ອງເດີ. ຂອບໃຈ ຂອບໃຈ. ໂອ້ຍ ອ່ະ 20,000 ບໍ່ໄດ້ຫຼາຍດອກ ແຕ່ວ່າກໍນ້ຳໃຈເດີ. ໂດຍ. ຢ່າຄຽດຢ່າຊັງ. ໄດ້ມີຢູ່ປະມານ 35 ໂຕແພງເດ້. ໄດ້ສີ່ຖົງ ຖົງ 5,000 ຖົງ 3,000 ກໍໄດ້ຫຼາຍຖົງ. ຍັງບໍ່ມີໃຜມີໃຜໄໝ້ເຮືອນ. ເຮືອນໃຜໄຟໄໝ້? ເຮືອນຫຼັງເອະ ໄຟໄໝ້ ໃຜ ເມື່ອຄືນນີ້ຍັງ ເຮືອນເມືອງ ບໍ່ມີໃຜ. ໂອ້ ໃຜບໍ່ມີ. ຈົນເດ້ພີ່ນ້ອງ. ແນວໃດກໍບໍ່ເຂົ້າໃຈ. ໃຜບໍ່ມີໃຜຫຍັງ ບໍ່ມີໄຟຟ້າ. ໂດຍ. ຢູ່ແບບມືດໆເລີຍ. ໂດຍ. ເອີ. ເມື່ອຄືນນີ້ຢູ່. ນີ້ໃຊ້ໄຟນຳໃຜນີ້? ອໍ ໄຟດັບ ໄຟບໍ່ມາ. ເອີ. ບໍ່ເຂົ້າໃຈນ້ອງເພິ່ນເວົ້ານະ. ໄຟໄໝ້ນະ ໄຟໄໝ້. ມັນມີໄຟໄໝ້ ບໍ່ແມ່ນໄຟໄໝ້. ເອີ. ຂ້ອຍຄິດວ່າເຮືອນໄໝ້ເມື່ອກີ້. ເອົ້າ ໂອເຄ ມີແຕ່ທາງອ້າຍກໍຊິເດີນທາງກັບກ່ອນເດີ. ໂດຍ. ສູ້ໆ ສູ້ຊີວິດຕໍ່ໄປ. ໂດຍ. ສະບາຍດີ. ສະບາຍດີ. ມາແຕ່ພຸ້ນ ກໍເລີຍມາທາງນີ້ເດີ. ໂດຍ. ສູ້ໆ ສູ້ ໆ. ຊູສອງນິ້ວເບິ່ງ ເອົາຂຶ້ນເບິ່ງ ເຮັດເບິ່ງ ເບິ່ງ. ຮະ? ສອງນິ້ວເບິ່ງ ເປັນບໍ່? ສູ້ໆ. ອໍ ພໍແລ້ວ. ໂອ້ ບໍ່ໄດ້ແລ້ວ. ເອົາ ໂອເຄ ພີ່ນ້ອງເນາະ ທາງບ່າວເມກກໍຊິຂໍໂຕເດີນທາງໄປວຽກຕໍ່ກັນເດີ ບັດນີ້ເນາະ ກໍແວ່ຢ້ຽມຢາມຫຼາຍໝ່ອງຫຼາຍບ່ອນ ທາງພີ່ນ້ອງຄົນທຸກຄົນຍາກເຮົາກໍມີຫຼາຍຢູ່ພີ່ນ້ອງເນາະ ແຕ່ວ່າກໍເຮົາກໍຄ່ອຍທະຍອຍແບ່ງປັນເນາະ ນ້ຳຈິດນ້ຳໃຈເລັກໆນ້ອຍໆເນາະ ທາງບ່າວເມກກໍມີບໍ່ຫຼາຍ ພີ່ນ້ອງເນາະ ແຕ່ວ່າກໍຊ່ອຍກັນໄປເນາະ ພໍໄດ້ຊື້ກິນຫຍັງເລັກໆນ້ອຍໆ ສິ່ງທີ່ເພິ່ນຢາກກໍວ່າກັນພີ່ນ້ອງເນາະ. ເອົາ ໃຈກໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ FC ພໍ່ແມ່ພີ່ນ້ອງເນາະ ທີ່ເຂົ້າມາຕິດຕາມ ເປັນກຳລັງໃຈໃຫ້ມາໂດຍຕະຫຼອດ. ພົບກັນໃໝ່ຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ ສະບາຍດີເດີ.